ບາຍດີ ສະບາຍດີນ້ອງນ້ອຍນັກຮຽນຊັ້ນ ຫ ປ 4 ກ ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເນາະ. ເປັນແນວໃດ ສະບາຍດີບໍ່? ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດແລ້ວເນາະ? ແມ່ນລະເນາະ ເຮົາຮຽນຮອດບົດທີ 6. ສ່ວນວ່າມື້ນີ້ສາວຄູຈະນຳພາພວກຫຼານມາຮຽນບົດທີ 7 ບົດສອງນ້ອງເອື້ອຍ. ພວກຫຼານຮູ້ບໍ່ວ່າຄຳວ່າສອງນ້ອງເອື້ອຍນີ້ແມ່ນໝາຍເຖິງຫຍັງ ຫຼືວ່າໃດເນາະ? ສອງນ້ອງເອື້ອຍນີ້ແມ່ນລູກພໍ່ແມ່ດຽວກັນທີ່ເກີດມາຢູ່ໃນພໍ່ສອງນ້ອງເອື້ອຍ ຫຼືວ່າຈະເປັນລູກຂອງພໍ່ປ້າ ແມ່ປ້າ ພໍ່ລຸງ ອາວອາ ແຕ່ວ່າມີຄວາມຮັກແພງເຊິ່ງກັນແລະກັນ. ອັນນີ້ກໍເປັນສອງນ້ອງເອື້ອຍ ຫຼືວ່າເປັນນ້ອງອ້າຍ ຫຼືວ່ານ້ອງອ້າຍພໍ່ແມ່ຄົນລະພໍ່ຄົນລະແມ່ ແຕ່ຮັກແພງກັນ. ອັນນີ້ກໍເອີ້ນວ່າສອງນ້ອງເອື້ອຍໄດ້ເນາະ. ບັດນີ້ເຮົາມາເບິ່ງວ່າເນື້ອໃນບົດຮຽນສອງເອື້ອຍນ້ອງນີ້ແມ່ນຈະເວົ້າກ່ຽວກັບຫຍັງແມ່ນບໍ່? ແມ່ນໃຫ້ພວກຫຼານໄປຕິດຕາມເບິ່ງ ຫຼືວ່າຊີ້ໄປຕາມສາວຄູ. ການອ່ານແມ່ນໃຫ້ພວກຫຼານອ່ານ ບໍ່ໃຫ້ອ່ານໄວເກີນໄປ, ໃຫ້ອ່ານພໍດີພໍຄວນເນາະ. ການອ່ານແມ່ນໃຫ້ອ່ານໃຫ້ມີຈຸດ, ມີຈ້ຳ ແລະ ຖືກຫຼັກໄວຍາກອນເນາະ. ຕໍ່ໄປໃຫ້ພວກຫຼານມາຕິດຕາມການອ່ານຂອງສາວຄູ ແລະ ໃຫ້ພວກຫຼານຊີ້ໄປຕາມກັບສາວຄູເລີຍເດີ. ເຮົາມາເບິ່ງກັນເລີຍເນາະ. ຕອນເຊົ້າມື້ໜຶ່ງ ອາກາດແຈ່ມໃສດີ. ຫຼັງຈາກກິນເຂົ້າເຊົ້າແລ້ວ, ທອງສອນຜູ້ເປັນເອື້ອຍ ກຽມເຄື່ອງໄປໂຮງຮຽນ. ສ່ວນທອງສູນຜູ້ເປັນນ້ອງ ຍັງຢືນຊຶງຢູ່, ບໍ່ກຽມເຄື່ອງໄປໂຮງຮຽນ. ແມ່ຮ້ອງໃສ່ວ່າ, ທອງສູນ, ເປັນຫຍັງລູກຈຶ່ງບໍ່ໄປໂຮງຮຽນພ້ອມກັບເອື້ອຍ? ເມື່ອໄດ້ຍິນແນວນັ້ນ, ທອງສູນກໍຟ້າວໄປນຸ່ງເຄື່ອງ ແລະ ຈັດແຈງເອົາເຄື່ອງຮຽນໃສ່ຫົງ ແລ້ວໄປໂຮງຮຽນພ້ອມກັບເອື້ອຍ. ທອງສູນເວົ້າກັບເອື້ອຍວ່າ, ເອື້ອຍເອີຍ, ແຕ່ລະມື້ມີແຕ່ໄປໂຮງຮຽນ, ເວລາຮຽນຫຼາຍກວ່າເວລາຫຼິ້ນ, ນ້ອງເມື່ອຍແທ້ໆ. ສະນັ້ນມື້ນີ້ພວກເຮົາບໍ່ພາກັນໄປໂຮງຮຽນໄດ້ບໍ່? ພວກເຮົາພາກັນໄປທ່ຽວຫຼິ້ນກ່ອນເຖາະ, ມື້ອື່ນຈຶ່ງໄປໂຮງຮຽນ. ທອງສອນເວົ້າວ່າ, ບໍ່ໄດ້ນ້ອງເອີຍ, ພວກເຮົາບໍ່ມີເວລາຈະໄປທ່ຽວຫຼິ້ນເໝືອນນ້ອງວ່ານັ້ນດອກ. ໄປຮຽນເອົາວິຊາຄວາມຮູ້ ຍັງຈະມີປະໂຫຍດກວ່າໄປທ່ຽວຫຼິ້ນ. ທອງສູນ, ເອື້ອຍເບິ່ງແມ້, ນົກ ແລະ ເພິ່ນ ຈັ່ງແມ່ນສະບາຍ, ບໍ່ຕ້ອງໄປໂຮງຮຽນ. ນ້ອງຢາກເປັນຄືພວກມັນເດ. ເຮົາມາໄປເບິ່ງໜ້າທີ 2 ກັນເລີຍເນາະ. ທອງສອນ, ນ້ອງເອີຍ, ເຜິ້ງ ແລະ ນົກບໍ່ໄດ້ບິນໄປທ່ຽວຫຼິ້ນມ່ວນຊື່ນລ້າໆເໝືອນນ້ອງເຂົ້າໃຈນັ້ນດອກ. ທອງສູນ, ຄັນຊັ້ນພວກມັນບິນໄປເຮັດຫຍັງ? ທອງສອນ, ເຜິ້ງບິນໄປທ່ຽວຫາດູດນ້ຳຫວານຈາກເກສອນດອກໄມ້ ເພື່ອເປັນອາຫານແຮ່ໄວ້ໃນຮັງ. ສ່ວນນົກທີ່ບິນໄປມານັ້ນກໍແມ່ນຊອກຫາອາຫານ ແລະ ຫຍ້າ ແລະ ຂໍໂທດເນາະ ຫຼື ຫຍ້າ ແລະ ກິ່ງໄມ້ໄປໄວ້. ເຮັດຮັງຂອງມັນ. ເບິ່ງແມ້ ສັດມັນກໍດຸໝັ່ນຊອກຫາກິນດ້ວຍຕົນເອງ. ເຮົາເປັນຄົນແທ້ໆ ບໍ່ຄວນຈະກຽດຄ້ານຕໍ່ການຮ່ຳຮຽນ. ຍາມນ້ອງຍັງນ້ອຍ ຮີບຮຽນເອົາຄວາມຮູ້, ບາດໃຫຍ່ຂຶ້ນມາ ຈຶ່ງຈະມີອາຊີບ ເພື່ອລ້ຽງຊີວິດຂອງຕົນເອງໄດ້ນ້ອງເອີຍ. ທອງສູນ ແມ່ນແທ້ໄດ໋ເນາະ. ຕໍ່ໄປນີ້ນ້ອງຈະຕັ້ງໃຈໃສ່ຮ່ຳຮຽນ ແລະ ຈະບໍ່ເຮັດຄືແຕ່ກ່ອນອີກ. ສຳລັບເນື້ອໃນບົດຮຽນ ສາວຄູນກໍໄດ້ນຳພາພວກຫຼານອ່ານໄປແລ້ວ ແມ່ນໃຫ້ພວກຫຼານໄປອ່ານຄືນສອງຫາສາມລອບເນາະ. ຖ້າວ່າໃຜອ່ານຍັງບໍ່ໄດ້ ກໍໃຫ້ພວກຫຼານເປີດຄລິບສາວຄູຄືນເນາະ. ບັດນີ້ເຮົາມາຕໍ່ອະທິບາຍສັບກັນເລີຍ. ອະທິບາຍສັບ ຍືນຊຶງ ໝາຍເຖິງ ຍືນຄິດ ບໍ່ປາກບໍ່ຕິງ. ຈັດແຈງ ໝາຍເຖິງ ຈັດຫາ ຫຼືວ່າກຽມເນາະ. ບັດນີ້ເຮົາມາເບິ່ງຄຳຖາມທ້າຍບົດກັນເລີຍເນາະ. ຄຳຖາມທ້າຍບົດນີ້ມີຢູ່ສາມຂໍ້. ເຮົາມາເບິ່ງຂໍ້ທີໜຶ່ງ. ຂໍ້ທີໜຶ່ງ ຮອດຍາມໄປໂຮງຮຽນແລ້ວ ທອງສູນເຮັດແນວໃດ? ແມ່ນໃຫ້ພວກຫຼານໄປອ່ານເບິ່ງເນື້ອໃນບົດຮຽນເນາະ ແລ້ວໃຫ້ມາຕອບຄູເດີ. ຂໍ້ທີສອງ ທອງສູນເວົ້າກັບເອື້ອຍວ່າແນວໃດ? ລາວເວົ້າກັບເອື້ອຍວ່າແນວໃດ? ແມ່ນໃຫ້ພວກຫຼານໄປເບິ່ງເດີ. ຂໍ້ທີສາມ ເປັນຫຍັງທອງສູນຈຶ່ງຢາກກາຍເປັນນົກ ຫຼືວ່າເຜິ້ງ? ເປັນຫຍັງ ຍ້ອນຫຍັງ? ແມ່ນໃຫ້ພວກຫຼານໄປຄົ້ນຄວ້າເບິ່ງບົດຮຽນ ແລະ ມາຕອບສາວຄູເດີ. ສຳລັບເນື້ອໃນບົດຮຽນກໍເບິດພຽງເທົ່ານີ້. ຖ້າວ່າຜູ້ໃດຍັງອ່ານບໍ່ໄດ້ ແມ່ນໃຫ້ພວກຫຼານໄປອ່ານຄືນສອງຫາສາມລົບ ຫຼືວ່າເປີດຄລິບສາວຄູຄືນເດີ. ສຳລັບບົດຮຽນເຮົາມື້ນີ້ກໍຈົບພຽງເທົ່ານີ້ເນາະ. ສຸດທ້າຍນີ້ ສາວຄູຂໍຝາກໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພຕ່າງໆ ແລະ ຢູ່ບ້ານກໍຊ່ວຍວຽກພໍ່ແມ່, ເປັນລູກທີ່ດີຂອງພໍ່ຂອງແມ່ເດີ. ແລະ ຢ່າລືມເຮັດວຽກບ້ານທີ່ສາວຄູມອບໝາຍໃຫ້ເດີ. ຂໍຈົບ, ຂໍຂອບໃຈ.